ສະບາຍດີພໍ່ແມ່ພີ່ນ້ອງ FC ເບິດທຸກຄົນເນາະ ພົບກັບຊ່ອງປູນາປູໃຈເນາະ. ມື້ນີ້ເຮົາມາເປີດຄລິບມື້ແລກເນາະ ແມ່ນ ແລ້ວກະມາກັບສາວນ້ອຍ. ສະບາຍດີ ອັນນີ້ເປັນຄລິບແລກ ແລ້ວກະເປັນຄລິບທຳອິດຂອງສາວປູນາເນາະ ໃນການເຮັດຢູທູບເນາະພີ່ນ້ອງ ເປັນຄັ້ງແລກຂອງເພິ່ນເດີ. ຈັ່ງໃດກໍຝາກພີ່ນ້ອງທຸກຄົນເນາະ FC ເບິດສູ່ຜູ້ທຸກຄົນໄປຕິດຕາມພີ່ປູນາເດີ ຊື່ຊ່ອງເພິ່ນປູນາປູໃຈເນາະ. ມື້ນີ້ສອງຄົນເຮົາກໍຊິພາກັນໄປເລາະ ແລ້ວກໍພາກັນໄປອອກໄປຮ້ານພີ່ນ້ອງເນາະ ຢູ່ທາງສີ່ແຍກແຫຼະ ຮ້ານປີ້ງແບ້ສາຍນົມເຢັນ ເປັນຮ້ານຕຳສົມ. ຊິໄປກັບພີ່ປູນາ ເປັນໃດຄວາມຮູ້ສຶກ ຕື່ນເຕັ້ນຢູ່ບໍ່? ກະຕື່ນເຕັ້ນເນາະ ຄັ້ງແລກ ແລ້ວກະ ເວົ້າໄດ້ຢູ່ຕິ? ໄດ້ ກະຊິລອງເບິ່ງ ແລ້ວກະຊິຝາກ ແມ່ນ FC ທາງຄຳສີ ຫຼືວ່າສາວນ້ອຍ ແມ່ນ ຝາກເຂົ້າເບິ່ງ ຫຼືວ່າຕິດຕາມ ແມ່ນ ເປັນຄົນຕິດຕາມ ເປັນຄັ້ງແລກຂອງປູນາທີ່ວ່າຊິລອງເຮັດເບິ່ງ ຄັນ ແມ່ນ ວ່າຈັ່ງໃດຈັ່ງໃດກະຄອມເມັນບອກ. ຄັນວ່າຜິດພາດປະການໃດກະຂໍໂທດຂໍອະໄພນຳເບິດສູ່ຜູ້ທຸກຄົນເນາະ. ເພິ່ນຄັ້ງແລກຂອງເພິ່ນເນາະ ເພິ່ນອາດຊິເວົ້າຜິດເວົ້າຖືກແດ່. ແມ່ນ ຍັງບໍ່ທັນເກັ່ງນະ ກະຫັດເບິ່ງຫັດໄປເລື້ອຍໆ ແລ້ວກະໃຫ້ສາວນ້ອຍລະພາຖ່າຍພາເລາະກ່ອນເນາະ. ເພາະວ່າເພິ່ນບໍ່ທັນໄດ້ເຮັດເປັນເດ້ ອັນນີ້ເປັນຄັ້ງແລກເດ້ທີ່ເປີດຄລິບເອງເນາະ ແລ້ວກະສາວນ້ອຍກໍຈັ່ງຊິສອນເພິ່ນຕັດຄລິບ ເຮັດໜ້າປົກອີກເນາະພີ່ນ້ອງ ຍັງຊິສອນເພິ່ນອີກຫຼາຍຢ່າງຢູ່. ນີ້ ຕົວນີ້ເປັນຄລິບແລກ ທີ່ກໍຈັກໜ່ອຍກໍຊິພາກັນອອກໄປນອກເນາະພີ່ນ້ອງ. ເພິ່ນຈະຕື່ນເຕັ້ນຢູ່ບໍ່ນີ້? ກະຍັງຕື່ນເຕັ້ນຢູ່ໜ້ອຍໜຶ່ງ ແຕ່ວ່າກະ ດຽວ ລອງເວົ້າເອງເບິ່ງວ່ານີ້ຊິເວົ້າຫຍັງຕໍ່. ກະຊິບໍ່ມີຫຍັງຫຼາຍເນາະ ກະຊິຝາກພີ່ນ້ອງເບິ່ງຕິດຕາມ ແລ້ວກະເບິ່ງການເຄື່ອນໄຫວຂອງປູນາປູໃຈວ່າຊິເຮັດຫຍັງແດ່ ຖ່າຍຫຍັງແດ່ ໃຫ້ພີ່ນ້ອງເຮົາທຸກຄົນເບິ່ງເນາະ. ນະຄັບ ຕອນນີ້ເຮົາກໍຊິອອກໄປຮ້ານພີ່ນ້ອງ ຮ້ານຕຳສົມ ກໍຊິໄປນັ່ງເມົາມອຍ ຫຼືວ່າໄປຣີວິວຕຳສົມເພິ່ນນັ້ນແຫຼະ ລອງຖ່າຍເບິ່ງ. ຕອນນີ້ປູນາປູໃຈກະຕັດພາບມາຮອດຮ້ານຕຳສົມຫຼານແລ້ວເນາະພີ່ນ້ອງ. ຝາກອຸດໜູນແດ່ເດີ ກາຍໄປກາຍມາ. ມາທຸກຄົນ ເຮົາຊິພາໄປນັ່ງກິນຕຳເນາະ. ນີ້ຄືຮ້ານຫຼານສາວເນາະ ຢູ່ທາງໄປຈຳປາສັກ ຮ້ານປີ້ງແບ້ສາຍລົມເຢັນ ແຕ່ວ່າເພິ່ນມີຕຳສົມນຳເນາະ. ມາທຸກຄົນ ສາວປູນາເພິ່ນມາຊື້ນຳ ຂາຍຊ່ອຍແມ່ຄ້າເນາະ ເພາະວ່າເພິ່ນບໍ່ມີເວລາ ເພິ່ນຂາຍຕຳດີຫຼາຍໂພດພີ່ນ້ອງເອີຍ. ອັນນັ້ນແມ່ນນະ ໂກໂກ້ໂກຈາຍຈ້າ. ໂກໂກ້ມີບໍ່? ອຸ້ຍ ຈັກຈອງ ອຸ້ຍ ຈັກຈອງ ອຸ້ຍ ຂອງໃຜ ຂອງຢູ່ ໃສ່ນ້ຳແຂງກ່ອນຕິ. ໃສ່ນ້ຳຮ້ອນ. ໂອ້ຍ ນີ້ຄືບັນຍາກາດຮ້ານເນາະ ແບບມີຕູບມີຫຍັງນຳເດ້ທຸກຄົນ ເປັນຕານັ່ງຢູ່ເດ້. ກາຍໄປກາຍມາຝາກອຸດໜູນເພິ່ນແດ່ເດີ. ເພິ່ນເຮັດນ້ຳຂາຍນຳ ມີໂກໂກ້ ຊາຂຽວ ຊານົມ. ມື້ນີ້ເພິ່ນບໍ່ໄດ້ເຮັດນ້ຳຂາຍນະ. ເອົາລະໂປະນີ້ເດ້. ພໍບໍ່? ໜຽວຢູ່ບໍ່? ເຂັ້ມຂຸ້ນນີ້ເນາະ. ໃສ່ອີກ ມັນບໍ່? ກາຍເອົາເອງ ເອົາຫຼາຍໆ ຫຼືວ່າເພິ່ນວ່າ. ລູກຄ້າກໍຊິປະມານນີ້ເນາະ. ເອື້ອຍມາຊື້ຫຍັງ? ຕຳບັກຫຸ່ງ. ຕຳບັກຫຸ່ງແຊບເນາະ. ແຊບຫຼາຍ. ປ້າ ສວຍໄໝ? ເວີ ອະລັງການເນາະ ເລີດ. ຜ່ານມາ ມາແວ່ອຸດໜູນເດີພີ່ນ້ອງ ມີເບິດນຳ ຊາຂຽວ ຊານົມ ຊາໄທ. ເອົາ ຕອນນີ້ເຮົາສັ່ງຕຳສົມ ສາວປຸ້ຍຊິໄປນັ່ງເມົາມອຍຈັກໜ້ອຍ. ມາແລ້ວຈ້າ ສາວປູນາຊິກິນຕຳສົມ ເພາະວ່າເຂົາເປີດເພງອື່ນ ສາວນ້ອຍໄປສຽງລົງ. ມາສັ່ງເປັນຕຳສຸກ ມັນບໍ່ມີຂາກ້ອງຕັ້ງເບິ່ງ ແລ້ວກໍຊິບອກເຈົ້ານະ. ແຊບດີບໍ່? ລົດຊາດແຊບຄືກັນຈ້າ. ອັນນີ້ເຂົາເອີ້ນຕຳສຸກເນາະທຸກຄົນ. ຄ້າຍໆແບບຕຳ ຢູ່ໄທເຂົາເຈົ້າເອີ້ນຕຳຫຍັງວະ? ມີຢູ່ບໍ່ຢູ່ໄທ? ຢູ່ໄທບໍ່ມີບໍ່? ຢູ່ໄທເຂົາເອີ້ນຕຳໝີ່ເນາະ. ຄັນຢູ່ບ້ານຕົວເອງເຂົາເອີ້ນຕຳເສັ້ນ ຕຳເສັ້ນ ຊື້ຕຳເສັ້ນແດ່. ມາເດີພີ່ນ້ອງ ຂ້ອຍຢາກມັນໄດ້ຍິນສຽງຂ້ອຍ. ມັນກໍຊິເປັນຕູບແບບນີ້ເນາະພີ່ນ້ອງ. ເວົ້ານີ້ຕິ. ຄລິບ ມາເດີ ມາເດີທຸກຄົນເດີ. ເວົ້າຝາກຊ່ອງຫັ້ນນະ ຝາກຊ່ອງຫັ້ນນະ. ກໍເວົ້າອີກກໍໄດ້. ຄົນ FC ເນາະ ຝາກຕິດຕາມປູນາແດ່ເດີ ແລ້ວກະຝາກຕິດຕາມຝາກເບິ່ງເນາະ ວ່າເຮົາຊິເຮັດຄລິບຫຍັງຕໍ່ໆໄປ. ເບິ່ງເຂົາຊິເວົ້າ ເພາະວ່າທຸກຄົນ ເພາະວ່າເປັນຄລິບ ເພາະວ່າຊ່ອງຊິຜ່ານມັນຕ້ອງຄົນຕິດຕາມ 1000 ແລ້ວກະຄົນເບິ່ງ 4000 ຊົ່ວໂມງເນາະທຸກຄົນ ມັນຈັ່ງຊິຜ່ານຊ່ອງ. ເພາະວ່າຕອນນີ້ເພິ່ນກຳລັງເປີດຊີ້ນະ ຝາກທຸກຄົນເບິ່ງຄລິບ ຄລິບຍາວໆໃຫ້ເດີ ຫຼືວ່າເບິ່ງປ່ອຍຖິ້ມໄວ້ນະທຸກຄົນ ໃຫ້ເວລາມັນໄປດົນໆຈັ່ງຊີ້ນະ ໃຫ້ມັນຜ່ານໄວໆຊີ້ນະ ເພາະວ່າເຮົາຕ້ອງຖ່າຍອີກຫຼາຍຄລິບອີກດອກຈຶ່ງຊິຜ່ານ. ຄັນທຸກຄົນດູເບິ່ງໃຫ້ ແລ້ວກໍເບິ່ງຄລິບ ແບບເບິ່ງເວລາໃຫ້ມັນດົນໆຈັ່ງຊີ້ ມັນກໍຊິຜ່ານໄວຈັ່ງຊີ້ນະທຸກຄົນ. ສາວນ້ອຍກໍຊິສອນວິທີເພິ່ນຕັດຄລິບຕັດຫຍັງເນາະ ແລ້ວກໍບອກເພິ່ນ ຄັນວ່າຊິຕັ້ງໃຈຖ່າຍດີກໍ ອັນນັ້ນ ໝັ່ນລົງຄລິບໃຫ້ສະໝ່ຳສະເໝີ ແບບວ່າເຮົາຕ້ອງຖ່າຍຕະຫຼອດນະ ໃຫ້ຄລິບມັນສະໝ່ຳສະເໝີ ບໍ່ຕ້ອງແບບວ່າຖ່າຍແລ້ວກໍຢຸດ ຢຸດແລ້ວກໍຖ່າຍຊີ້ ມັນບໍ່ປາຍ. ແມ່ນ ຄັນເຈົ້າແບບມັກຮັກອີ່ຫຼີກໍຕັ້ງໃຈຖ່າຍ ລົງຄລິບສະໝ່ຳສະເໝີ ຄືບ່າວສຸກລາວບອກຫັ້ນແຫຼະ ແບບວ່າບໍ່ແມ່ນວ່າຖ່າຍແລ້ວກໍຖ່າຍແລ້ວກໍແລ້ວ ແລ້ວໄປຊີ້ໃດ. ຄັນວ່າຢາກເຮັດອີ່ຫຼີກໍຕັ້ງໃຈ ຕັ້ງໃຈຖ່າຍ ຂະຫຍັນເນາະ. ແມ່ນ ຖ່າຍບໍ່ຊ້ຳເນາະ ຖ່າຍແບບວ່າ ຖ່າຍເລື້ອຍໆ ຊີວິດຂອງເຮົາເຮັດຫຍັງເຮັດຫຍັງ. ແມ່ນ ຊີ້ລະທຸກຄົນ ຈັ່ງໃດກໍຝາກໄປເດີພີ່ນ້ອງ ຝາກໄປເບິ່ງຄລິບໃຫ້ເພິ່ນແດ່. ບັດນີ້ເພິ່ນກໍຊິລອງຖ່າຍເພິ່ນອີກປະມານລົງຄູ່ມື້ຫັ້ນແຫຼະ ຈົນກວ່າມັນຊິຜ່ານແຫຼະພີ່ນ້ອງ. ຝາກພີ່ນ້ອງໄປເບິ່ງຄລິບ ແລ້ວກໍໄປຕິດຕາມ ເພາະວ່າຜູ້ຕິດຕາມເພິ່ນຫາກະ 10 ຄົນເນາະ ປະມານ 1000 ຄົນເນາະ ຈັ່ງຊິຜ່ານພີ່ນ້ອງ. ແລ້ວກໍອັນນັ້ນ ເວລາຄົນເບິ່ງ 4000 ຊົ່ວໂມງ ກໍຈັ່ງຊິຜ່ານເນາະພີ່ນ້ອງ. ປູນາເອງກໍບໍ່ທັນໄດ້ຕັດເປັນເນາະ ກໍໃຫ້ສາວນ້ອຍແອບຕັດຄລິບ ແອບຖ່າຍ ແອບໂນ່ນນີ້ນັ້ນ ແອບທຸກຢ່າງວ່າຊັ້ນຊະ. ເພາະວ່າເພິ່ນບໍ່ທັນໄດ້ຕັດຄລິບເປັນເນາະພີ່ນ້ອງ. ແຕ່ວ່າຖ່າຍ ແຕ່ຍັງຊິສອນເພິ່ນຢູ່ ສອນຕັດຄລິບອີ່ຫຍັງ ແລ້ວກໍສອນບ້າງໂຄສະນາອີກ ຍັງຫຼາຍຢ່າງຢູ່ດອກພີ່ນ້ອງ. ເພາະວ່າໂຕນີ້ເຮົາໄປຕັ້ງຄລິບແລກວ່າຊັ້ນຊະ ຍັງບໍ່ທັນເປັນຫຍັງ ບໍ່ທັນໄດ້ຜ່ານ ກໍຖ່າຍລົງໄປກ່ອນເນາະ ຖ່າຍພໍພີ່ນ້ອງຊາບນະ ແຈ້ງຂ່າວ ແຈ້ງຂ່າວອີກເດ້. ຊິມີເປັນຫຍັງກໍຊິມີຊ່ອງເປັນຂອງຕົວເອງເນາະ. ແມ່ນ ເປັນມີຊ່ອງເປັນຂອງຕົວເອງແລ້ວບັດນີ້ພີ່ນ້ອງ. ຝາກໄປເບິ່ງຄລິບ ໄປຕິດຕາມເພິ່ນໄດ້ເດີ FC ເບິດທຸກຜູ້ທຸກຄົນ FC ສາວນ້ອຍແຫຼະ ບໍ່ວ່າ FC ຕິດຕາມທີມງານເບິດທຸກຄົນແຫຼະ ຝາກໄປຕິດຕາມເພິ່ນແດ່ ເປັນກຳລັງໃຈເພິ່ນແດ່ເດີ ເພິ່ນເປີດຄລິບໃໝ່ພີ່ນ້ອງ ວ່າເພິ່ນຊິສູ້ໄຫວບໍ່ ໃຫ້ເພິ່ນລອງກ່ອນເນາະ ເປັນຈັ່ງໃດກໍຄ່ອຍວ່າກັນໃໝ່. ມາລອງເບິ່ງຊະ. ຄັນມັກຮັກອີ່ຫຼີກໍໄດ້ ກໍລອງເບິ່ງຫັ້ນແຫຼະ. ໄປພີ່ນ້ອງ ດຽວເຮົາຂໍອະນຸຍາດກິນຕຳສົມກ່ອນເດີ ນີ້ ແຊບໆ ກິນຕິລະສາແມ່. ເພິ່ນເປັນແບບອາຍໆເຂີນໆເນາະພີ່ນ້ອງ ເພາະວ່າເພິ່ນບໍ່ເຄີຍຖ່າຍຂອງຕົວເອງຈັກເທື່ອຫັ້ນນະ. ອັນນີ້ກ້ອງເພິ່ນຖ່າຍເອງ ເພິ່ນເປີດຄລິບເອງ ເພິ່ນສາວນ້ອຍພາເປີດ ບາງສວຍນີ້ແຫຼະພີ່ນ້ອງ ຕອນໄປກິນເຂົ້າປຽກຫັ້ນແຫຼະ. ແຊບຢູ່ບໍ່? ກະຊິຖ່າຍແບບວິຖີຊີວິດຄືແບບສາວນ້ອຍນະພີ່ນ້ອງ ໄປນັ້ນໄປນີ້ກະຊິຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ ໄປ ບາງເທື່ອກະຊິໄປບ້ານເຈ້ຂາວເນາະ ໄປຫຼິ້ນນຳເພິ່ນ ໄປຖ່າຍຄລິບຖ່າຍຫຍັງ ຝາກໄປຕິດຕາມແຫຼະພີ່ນ້ອງເອີຍ. ທຸກຄົນຄິດວ່າສາວປູນາຊິເຮັດໄດ້ຢູ່ບໍ່ເນາະ? ຈັ່ງໃດກໍຝາກຄອມເມັນແດ່ເດີ ຝາກຕິຊົມຕິຕຽນ ຝາກຕັກເຕືອນໄດ້ຫັ້ນແຫຼະພີ່ນ້ອງ ໂຕໃດບໍ່ຖືກບໍ່ຕ້ອງ ຝາກພີ່ນ້ອງແນະນຳແດ່ເດີ ຝາກຄອມເມັນ ໃຕ້ຄອມເມັນເດີພີ່ນ້ອງ. ຄືຢູ່ບໍ່ ສາວປູນາເພິ່ນຊິເປັນ ເພິ່ນເປັນກະເທີຍເຖົ້າຢູ່ພັດທະຍາ. ມາ ມາພີ່ນ້ອງ ກິນຕຳສົມນຳກັນ. ນີ້ເດີພີ່ນ້ອງ ຈັ່ງໃດກໍຝາກເດີ. ປິດຄລິບເລີຍບໍ່? ໄດ້ຈັກນາທີລະ? ນີ້ເດີພີ່ນ້ອງ ເປີດຊ່ອງໃໝ່ ກໍຝາກພີ່ນ້ອງຫັ້ນເດີ. ເອົາ ຝາກ ເອົາ ຝາກອີກ. ປູນາຜູ້ຊາຍເນາະ ຝາກພີ່ນ້ອງ FC ເບິດທຸກຄົນ ຫຼືວ່າ FC ສາວນ້ອຍ ບ່າວຄຳສີ ທີມງານບອກເບິ່ງລະ ເຂົ້າເບິ່ງ ແລ້ວກໍເຂົ້າຕິດຕາມ ແລ້ວກໍເປັນຈັ່ງໃດຈັ່ງໃດກໍບອກປູນານຳແດ່ ເພາະວ່າກຳລັງເຮັດໃໝ່ເນາະ. ຝາກເປັນກຳລັງໃຈ ກຳລັງໃຈ ຫຼືວ່າແນະນຳຈັ່ງຊີ້ກໍໄດ້. ເອົາ ຂອບໃຈຫຼາຍໆ ແລ້ວເຈີກັນໃໝ່ເນາະ. ບາຍບາຍພີ່ນ້ອງ. ທຸກຄົນ ທຳອິດແບບຈົບຄລິບເດີພີ່ນ້ອງ ຢ່າລືມ ອີກຢ່າງໜຶ່ງ ດຽວສາວນ້ອຍ ອັນນັ້ນ ບອກເພິ່ນ ສອນຕັດຄລິບ ຕັດຄລິບໃນແຄບຄັດນີ້ເນາະພີ່ນ້ອງ. ແຕ່ວ່າເພິ່ນໂຫຼດມາແລ້ວ ຊິສອນເນາະ. ບໍ່ມີຂາກ້ອງຕັ້ງບໍ່ສາວ? ມີ ນຄົນຈັບໃຫ້ເຮົາເນາະ. ປັກໃສ່ໄດ້. ເອີ ກະປຸກລຸ່ມຫັ້ນ. ເອີ ໄດ້ອີກບໍ່? ເອີ ນີ້ກໍໄດ້ອີກກັນ. ຈົບຄລິບໄປແລ້ວ ແຕ່ວ່າ ຕອນນີ້ປູນາຍັງບໍ່ທັນໄດ້ເປັນວິທີຕັດຄລິບ ຫຼືວ່າຖ່າຍເປັນເບິ່ງເວລາເນາະ ແບບວ່າບໍ່ທັນຈັກເບິ່ງນະ. ປູນາກໍຕ້ອງຖາມນ້ອງ ເວລາກ່ອນ ເວລາຖ່າຍຄລິບເຮົາກໍຕ້ອງເບິ່ງນຳວ່າ ເອີ ໄດ້ຈັກນາທີແລ້ວ ກໍເບິ່ງນຳຫັ້ນແຫຼະ. ເອີ ປະມານ 10 ປາຍກໍຢຸດຊີ້ນະ ພໍກ່ອນ ແລ້ວກໍຄັນວ່າມີຄລິບໃໝ່ກໍຕໍ່ຄລິບໃໝ່ ຄັນຮອດຄລິບນັ້ນກໍຢຸດ. ເຮົາກໍເບິ່ງເອົາແຫຼະ ແຕ່ຂ້ອຍຖ່າຍ ເວລາຂ້ອຍຖ່າຍຫຍັງ ແຕ່ກໍເບິ່ງເອົາ ເວລາຂ້ອຍຖ່າຍຄລິບຖ່າຍຫຍັງ. ແຕ່ແຄບຄັດເຮົາກໍໂຫຼດມາແລ້ວເນາະພີ່ນ້ອງ. ນີ້ເວລາແຕ່ງນີ້ ນີ້ຄືວ່າເຂົ້າມານີ້ເນາະ ນີ້ມັນກໍຈ້ຳໃສ່ນີ້ ນີ້ຄລິບ ຕົວເຮົາຖ່າຍມື້ໜຶ່ງນີ້ ຄືເຮົາກໍຈ້ຳໃສ່ແບບນີ້ ຈ້ຳໃສ່ພ້ອມກັນເບິດ. ກໍເພີ່ມ ຈະກໍຈ້ຳຟັງ ຈະກໍຟັງສຽງເຈົ້ານຳວ່າ ເອີ ຈະກໍເລື່ອນຟັງ ເລື່ອນຫຍັງຊີ້ນະ. ຕົວໃດມັນບໍ່ເປັນຕາ ຈະກໍຈ້ຳອອກຊີ້ ຈ້ຳ ຈ້ຳມັນກໍເລີຍບອກເອງ ຈ້ຳແລ້ວກໍມັນກໍມີບ່ອນອັນນີ້ ແປງສາກແປງຫຍັງ. ຄືວ່າຈະບໍ່ເອົາ ຈະກໍຈ້ຳໃສ່ຕົວນີ້ ມັນກໍຂຽນວ່າລົບອອກຊີ້ ກໍຈ້ຳໃສ່ນີ້ ກໍໃສ່ນີ້ ມັນບໍ່ໄດ້ຍາກ ບໍ່ໃສ່ກໍອັນນີ້ ໃສ່ມັນໃສ ມັນ ເອີ ຕັດໃສ່ກັນແລ້ວກໍແລ້ວ ແລ້ວກໍສົ່ງອອກ. ຈະກໍຟັງນຳວ່າ ເອີ ຕົວໃດມັນມ່ວນ ຕົວໃດບໍ່ມ່ວນ ເຮົາກໍຕັດອອກຈັ່ງຊີ້. ນີ້ຄວນໂອເຄເລີຍຊີ້ ເຮົາກໍສົ່ງອອກຊີ້ ມັນກໍໄດ້. ເຮົາກໍເຊບມັນຢູ່ໃນເຄື່ອງ. ເອີ ມັນກໍດຽວ ແລ້ວກໍເຮົາກໍໄປອັບ ເອົາໄປລົງຢູທູບ. ແບບເຮົາຈະເກັບໄວ້ເບິ່ງກໍໄດ້ ລົບຖິ້ມກໍໄດ້ ແລ້ວແຕ່ເນາະ. ໂອເຄ ໄປພີ່ນ້ອງ ຍັງຊິມາຝາກຢູ່ ຝາກ ມີແຕ່ຝາກເບິດມື້ເນາະ ແຕ່ວ່າຝາກອີ່ຫຼີນີ້ແຫຼະ. ຝາກກັນ ແຕ່ວ່າຫຼາຍຄົນກໍວ່າບາງເທື່ອກໍເຮັດໄປກໍບໍ່ໄດ້ຫຍັງ ແຕ່ວ່າປູນາກໍຢາກລອງເຮັດເບິ່ງ ຄັນເຮົາບໍ່ລອງບໍ່ຮູ້ຈັ່ງຊີ້ນະ. ແມ່ນ ປູນາເອງກໍຄືເຫັນນ້ອງຜ່ານ ຖາມວ່າຢາກໄດ້ລາຍໄດ້ເດີບໍ່ ບໍ່ ປູນາກໍຍັງຄິດວ່າ ເອີ ເຮົາເບິ່ງຕົວເຮົາກ່ອນ ແລ້ວກໍຈັ່ງ ແມ່ນ ເບິ່ງ ຖ່າຍໄປກ່ອນ ເບິ່ງໄປຫຼາຍໆ ເບິ່ງໄປເລື້ອຍໆ ຖ່າຍໄປກ່ອນ ບັດແລ້ວມັນກໍຊິໄດ້ເອງດອກ ແບບວ່າ ຄ້າຍໆ ແບບວ່າເຮົາມັກແດ່ຫັ້ນນະ ເພິ່ນມັກເວົ້າມັກວ່າແດ່ ມັກເວົ້າມັກວ່າ ແລ້ວກໍ ມັກເຮັດກິນເຮັດຢາກ ເພິ່ນກໍເລີຍວ່າ ຄລິບຕໍ່ໄປກໍຊິເຮັດເປັນຂອງກິນແດ່ ເຮັດນັ້ນເຮັດນີ້ ເພິ່ນກໍເລີຍຄິດຢາກຖ່າຍ ເພາະວ່າເພິ່ນຕັ້ງໃຈ ເພິ່ນລົງມາຢູ່ບ້ານເລີຍເນາະພີ່ນ້ອງ ເພິ່ນຊິລົງມາຂາຍເຄື່ອງ ຕັ້ງຮ້ານຂາຍຂອງກິນສຸກຫຍັງນີ້ແຫຼະ ເພິ່ນກໍເລີຍວ່າ ເອີ ຄິດຢາກຖ່າຍຄລິບນຳຊີ້ນະ ລົງຕະຫຼອງຕະຫຼາດ ນັ້ນຂາຍ ບາງເທື່ອຄັນເຮົາບໍ່ມີໜ້າຮ້ານ ຫຼືວ່າເຮົາບໍ່ມີຮ້ານເນາະ ກໍຊິເຮັດເປັນເລາະສົ່ງ ເລາະສົ່ງ ເຮັດເປັນອໍເດີອໍຫຍັງເອົາພີ່ນ້ອງ. ໄປພີ່ນ້ອງ ໄດ້ກໍຝາກເປັນກຳລັງໃຈໃຫ້ພີ່ປູນາ ຝາກໄປກົດຕິດຕາມເພິ່ນແດ່ເດີພີ່ນ້ອງ ເປັນກຳລັງໃຈເພິ່ນແດ່ ຊ້ຳ ເທື່ອຊ່ອງເພິ່ນຜ່ານເພິ່ນຫຍັງເນາະພີ່ນ້ອງ ຝາກແດ່ເດີພີ່ນ້ອງ. ພໍ້ກັນໃໝ່ຄລິບໜ້າ ສະບາຍດີ ບາຍບາຍ.